ໂຮງຮຽນສາທາລະນະສຸກແຂວງສາລະວັນມອບໝວກໃຫ້ນັກສຶກສາຫຼັກສູດສາຍວິຊາຊີບຊັ້ນສູງພະຍາບານ ແລະ ມອບເສື້ອໃຫ້ນັກສຶກສາຊັ້ນສູງວິຊາຊີບຜະດຸງຄັນສາຍກົງຮຸ່ນທີ 8 ປີ 2025 ເພື່ອເປັນການລະນຶກເຖິງຄຸນງາມຄວາມດີຂອງຜູ້ທີ່ໃຫ້ກຳເນີດວິຊາຊີບພະຍາບານ ແລະ ຍົກສູງຄວາມພາກພູມໃຈໃນວິຊາຊີບພະຍາບານ ແລະ ຜະດຸງຄັນ, ເປັນການໃຫ້ຄຳໝັ້ນສັນຍາຕໍ່ການປະຕິບັດໜ້າທີ່ວຽກງານໃນການດູແລຜູ້ຮັບບໍລິການດ້ານສຸຂະພາບທີ່ສະຖານທີ່ບໍລິການສຸຂະພາບດ້ວຍຄວາມຮັບຜິດຊອບ, ເປັນການກະກຽມຄວາມພ້ອມໃຫ້ແກ່ການລົງຝຶກປະຕິບັດຕົວຈິງຢູ່ໂຮງໝໍຂອງນັກສຶກສາຫຼັກສູດວິຊາຊີບຊັ້ນສູງສາຍພະຍາບານ ແລະ ຜະດຸງຄັນສາຍກົງຮຸ່ນທີ 8. ທ່ານນາງ ອໍລະວັນ ມະໂນທຳ ຮອງຜູ້ອຳນວຍການໂຮງຮຽນສາທາລະນະສຸກແຂວງສາລະວັນ ໄດ້ມີຄຳເຫັນເລົ່າປະຫວັດຫຍໍ້ຂອງພະຍາບານ ແລະ ປະຫວັດຫຍໍ້ຂອງຜະດຸງຄັນ. ໃນອະດີດ, ໝວກ ແລະ ແສງທຽນຂອງພະຍາບານເປັນປະເພນີສືບສານມາດົນນານ, ເປັນວັດທະນະທຳອັນດີງາມຂອງວິຊາຊີບພະຍາບານທີ່ມີຄວາມໝາຍຄວາມສຳຄັນ, ເຄີຍປະຕິບັດກັນມາທຸກໆປີ ກ່ອນການລົງຝຶກປະຕິບັດຕົວຈິງຢູ່ໂຮງໝໍຄັ້ງທຳອິດຂອງນັກສຶກສາແຕ່ລະລຸ້ນ, ເປັນການສະແດງເຖິງເອກະລັກອັນມີກຽດໃນວິຊາຊີບພະຍາບານ, ເພື່ອເປັນການກຽມຄວາມພ້ອມຂອງນັກສຶກສາທີ່ຈະເຂົ້າສູ່ວິຊາຊີບຢ່າງສົມບູນ, ໄດ້ຮຽນທັງພາກທິດສະດີ ແລະ ຜ່ານລາຍວິຊາການພະຍາບານພື້ນຖານຄົບຖ້ວນ, ຈຶ່ງສາມາດຝຶກປະຕິບັດການພະຍາບານກັບຜູ້ຮັບບໍລິການໃນສະຖານທີ່ບໍລິການສຸຂະພາບໄດ້ ແລະ ໃນການຝຶກປະຕິບັດດັ່ງກ່າວ, ນັກສຶກສາຕ້ອງແຕ່ງກາຍດ້ວຍເຄື່ອງແບບສີຂາວ, ໃສ່ໝວກພະຍາບານ, ຜະດຸງຄັນຕ້ອງແຕ່ງກາຍດ້ວຍການນຸ່ງແບບສີບົວ, ໂດຍໝວກພະຍາບານ ແລະ ຊຸດສີບົວຂອງຜະດຸງຄັນ ເປັນສັນຍະລັກທີ່ສະແດງເຖິງຄວາມອ່ອນນ້ອມຖ່ອມຕົວ, ມີຄວາມພ້ອມທີ່ຈະດູແລຊ່ວຍເຫຼືອຜູ້ອື່ນສະເໝີ, ເຮັດໃຫ້ຜູ້ໃສ່ໄດ້ຮູ້ເຖິງບົດບາດໜ້າທີ່ ແລະ ຄວາມຮັບຜິດຊອບ, ລວມທັງການປະພຶດຕົນໃຫ້ເໝາະສົມກັບຈັນຍາບັນວິຊາຊີບທາງການພະຍາບານ ແລະ ຜະດຸງຄັນ. ໃນໂອກາດດັ່ງກ່າວ, ນັກສຶກສາກໍໄດ້ພ້ອມກັນຮັບໝວກ ແລະ ເສື້ອ ໂດຍໃຫ້ກຽດມອບຂອງ ດຣ. ຄຳມ່ວນ ແກ້ວຂາວ ຜູ້ອຳນວຍການໂຮງຮຽນສາທາລະນະສຸກແຂວງສາລະວັນ, ເຊິ່ງພິທີແມ່ນໄດ້ຈັດຂຶ້ນໃນຕອນເຊົ້າວັນທີ 12 ກັນຍາ 2025 ຢູ່ທີ່ສະໂມສອນວິທະຍາໄລຄູສາລະວັນ, ໂດຍການເປັນປະທານຂອງ ດຣ. ຄຳມ່ວນ ແກ້ວຂາວ ຜູ້ອຳນວຍການໂຮງຮຽນສາທາລະນະສຸກແຂວງສາລະວັນ, ມີຮອງອຳນວຍການໂຮງຮຽນ, ພະນັກງານແພດໝໍ ແລະ ນັກສຶກສາແພດເຂົ້າຮ່ວມ.